ເຫດການທີ່ມີເຈັດຄົນຕິດຢູ່ໃນຖ້ຳທີ່ແຂວງໄຊສົມບູນ, ເຊິ່ງເປັນມື້ທີເຈັດແລ້ວ ແລະ ທີມງານກູ້ໄພຍັງສືບຕໍ່ຄົ້ນຫາຢ່າງຕໍ່ເນື່ອງ, ແຕ່ກໍພົບຄວາມລຳບາກຫຼາຍ ເພາະນ້ຳໃນຖ້ຳຍັງສູງ, ທາງເຂົ້າຖ້ຳແຄບຫຼາຍ ແລະ ຍັງມີດິນຖົມປິດທາງເຂົ້າຕື່ມອີກ. ປັດຈຸບັນເປັນມື້ທີເຈັດແລ້ວທີ່ເຈັດຄົນໄດ້ຕິດຢູ່ໃນຖ້ຳທີ່ແຂວງໄຊສົມບູນ. ທີມງານກູ້ໄພຈາກລາວ ແລະ ໄທໄດ້ສືບຕໍ່ຄົ້ນຫາຢ່າງຕໍ່ເນື່ອງ, ແຕ່ກໍພົບຄວາມລຳບາກຫຼາຍ ເພາະນ້ຳໃນຖ້ຳຍັງສູງ, ທາງເຂົ້າຖ້ຳແຄບຫຼາຍ ແລະ ຍັງມີດິນຖົມປິດທາງທີ່ຈະເຂົ້າໄປຄົ້ນຫາຜູ້ທີ່ສູນຫາຍ, ແຕ່ທາງທີມງານກູ້ໄພຍັງຈະສືບຕໍ່ຄົ້ນຫາຢ່າງຕໍ່ເນື່ອງ. ຕໍ່ກັບເຫດການທີ່ເຈັດຄົນຕິດຢູ່ໃນຖ້ຳຄັ້ງນີ້, ໄດ້ມີການບອກເລົ່າຈາກຜູ້ທີ່ອອກຈາກຖ້ຳມາໄດ້, ເຊິ່ງລາວໄດ້ເລົ່າວ່າ ພວກເຂົາເຂົ້າໄປທຳມາຫາກິນ ແລະ ຊອກຮ່ອນຄຳເພື່ອມາລ້ຽງຊີບຕົນ ແລະ ຄອບຄົວຕາມປົກກະຕິ. ຈຸດເກີດເຫດໄກຈາກບ້ານປະມານ 1 ກິໂລແມັດ. ມື້ເກີດເຫດທັງແປດຄົນໄດ້ລົງໄປໃນຖ້ຳ, ເຊິ່ງມີຄວາມເລິກປະມານ 100 ປາຍແມັດ, ປາກຖ້ຳແຄບ, ເປັນຮູລົງເລິກເຂົ້າໄປໄດ້ຍາກ ແລະ ມີຫຼາຍຊັ້ນ, ເປັນຫີນໜາມໜໍ່. ລາວລົງໄປປະມານ 40 ແມັດ ຫ່າງຈາກປາກຖ້ຳ. ລາວເຫັນຝົນຕົກແຮງຫຼາຍ ແລະ ນ້ຳໄຫຼເຂົ້າປາກຖ້ຳເລື້ອຍໆ. ດັ່ງນັ້ນ, ລາວຈຶ່ງຕັດສິນໃຈລອຍນ້ຳອອກມາກ່ອນ, ເຫຼືອແຕ່ໝູ່ເຈັດຄົນຢູ່ໃນຖ້ຳ, ບໍ່ຮູ້ວ່າລົງໄປຮອດຊັ້ນໃດແດ່ແລ້ວ. ຜູ້ກ່ຽວເຫັນສະພາບດັ່ງກ່າວ ຈຶ່ງໄດ້ໄປແຈ້ງຕໍ່ອຳນາດການປົກຄອງບ້ານ ເພື່ອຊອກຫາວິທີຊ່ວຍໝູ່ທັງເຈັດຄົນທີ່ຕິດຢູ່ໃນຖ້ຳ. ສຳລັບຖ້ຳດັ່ງກ່າວແມ່ນປະຊາຊົນລຶ້ງເຄີຍ ແລະ ລົງໄປເປັນປະຈຳເພື່ອທຳມາຫາກິນ. ນັບແຕ່ມື້ເກີດເຫດ, ການນຳຂອງແຂວງ, ທະຫານ, ຕຳຫຼວດ, ແພດໝໍ ແລະ ປະຊາຊົນໄດ້ເອົາໃຈໃສ່ເຕັມທີ່, ຊ່ວຍກັນດູດນ້ຳອອກຈາກຖ້ຳ ແລະ ສາມາດເຂົ້າໄປໄດ້ບາງຈຸດ. ປັດຈຸບັນທຸກພາກສ່ວນແມ່ນພວມສຸມໃສ່ຄົ້ນຫາ ແລະ ຊ່ວຍເຫຼືອເຈັດຄົນທີ່ຕິດຢູ່ໃນຖ້ຳໃຫ້ອອກມາຢ່າງປອດໄພ.